ໜຶ່ງ ສອງ ສາມ. ສະບາຍດີ, ນ້ອງມີຊື່ວ່າ ທ້າວ ຫັດສະດີ ເນາະ, ມື້ນີ້ຈະມາສາທິດກ່ຽວກັບການລ້າງບາດແຜ. ຄົນເຈັບມີຊື່ວ່າ ທ້າວ ສຸກສະໄໝ ອາຍຸ 21 ປີ ຢູ່ບ້ານຄົງນະຄອນ ເມືອງຄົງເຊໂດນ ແຂວງສາລະວັນ. ສາເຫດທີ່ເຂົ້າມາໂຮງໝໍໃນມື້ນີ້ແມ່ນຖືກຜ້າພັນແຂນ. ເຂົ້າໂຮງໝໍໃນວັນທີ 10 ເດືອນ 6 2025 ຄົບ 3 ວັນແລ້ວ ສາມາດລ້າງບາດແຜໄດ້. ສະບາຍດີຄົນເຈັບ, ຄົນເຈັບມີຊື່ວ່າ ທ້າວ ສຸກສະໄໝ ບໍ? ແມ່ນ. ອາຍຸ 21 ປີແມ່ນບໍ? ໂດຍ. ຢູ່ບ້ານຄົງນະຄອນ ເມືອງຄົງເຊໂດນ ແຂວງສາລະວັນແມ່ນບໍ? ແມ່ນ. ສາເຫດທີ່ເຂົ້າມາໂຮງໝໍນີ້ແມ່ນຖືກຜ້າພັນແຂນແມ່ນບໍ? ແມ່ນ. ເຂົ້າໂຮງໝໍໃນວັນທີ 10 ເດືອນ 6 2025 ແມ່ນບໍ? ແມ່ນ. ຄົບ 3 ວັນແລ້ວ ສາມາດລ້າງບາດແຜໄດ້ເນາະ. ໂດຍ. ເອົາ ຂໍອະນຸຍາດໄປເກັບອຸປະກອນກ່ອນເດີ. ໃສ່ແມສ. ຂໍອະນຸຍາດເດີ ກ່ອນອື່ນເຮົາກໍຕ້ອງປິດພັດລົມ ເປີດໄຟ ແລ້ວກໍປິດຜ້າມ່ານເນາະ. ສະບາຍດີ. ຈຸດປະສົງມື້ນີ້ແມ່ນ ເຮົາຈະພັນບາດແຜໃຫ້ ເພື່ອປ້ອງກັນບໍ່ໃຫ້ພະຍາດເຂົ້າໃນສູ່ບາດແຜ, ສອງ ເພື່ອລ້າງວັດຖຸຕ່າງໆໃນບາດແຜ, ສາມ ຊ່ວຍກະຕຸ້ນບາດແຜໃຫ້ຫາຍດີໄວ, ສີ່ ຫຼຸດຜ່ອນຄວາມເຈັບປວດ, ຫ້າ ປ້ອງກັນບໍ່ໃຫ້ບາດແຜໄດ້ຮັບຄວາມອັນຕະລາຍ. ຕໍ່ໄປເຈົ້າສະພາບແວດລ້ອມ ປິດຜ້າມ່ານ ປິດພັດລົມ ແລະເປີດ ກ່ອນອື່ນ ກ່ອນເຮົາຈະຢອດໃສ່ ເຮົາຕ້ອງເບິ່ງວ່າເລືອດທີ່ກິນກ່ອນວ່າເບິດອາຍຸຫຼືຍັງບໍ່. ກ່ອນຈະຢອດໃສ່ ເຮົາຕ້ອງຢອດຖິ້ມກ່ອນຢອດໜຶ່ງ. ເອກະສານຄົນເຈັບ ເຂົ້າພາສາໄທ ສະບາຍດີຄົນເຈັບ ເພື່ອສ້າງສາຍສຳພັນກັບຄົນເຈັບ. ສະບາຍດີເອື້ອຍ. ໂດຍ ຂໍອະນຸຍາດຖາມ ເຈົ້າຊື່ຫຍັງເດ? ໂດຍ ມາແຕ່ບ້ານໃດເດ? ໂດຍ ອາຍຸຈັກປີເດ? ໂດຍ ມາຖາມແລ້ວ ເອກະສານຖືກຕ້ອງຕາມເອກະສານແລ້ວ ກໍຈະສິ່ງແວດລ້ອມ ປິດຜ້າກາງ ປິດພັດລົມ ແລະ ເປີດໄຟໃຫ້ມີແສງສະຫວ່າງ. ຕໍ່ໄປ ຈັດທ່າໃຫ້ຄົນເຈັບ. ຂໍອະນຸຍາດເດີ ເອົາຊ້ຳເຂົ້າຄົວ ເອົາໄວ້ໃສ່ເຄື່ອງ. ບາດນີ້ເຮົາຈະມາຖອດກົມແປດອອກເນາະ. ຖ້າບາດແຜຕິດກັນກັບກົມແປດ ເຮົາຈະເອົາສຳລີປຽກມາຈຸ່ມໃສ່ເພື່ອສາມາດທັບອອກ. ຖ້າກໍລະນີບໍ່ຕິດ ເຮົາສາມາດດຶງອອກໄດ້ເລີຍ. ເຮົາຈະມາໃສ່ກະຊາມຂ້າເຊື້ອມັນເນາະ. ວິທີລ້າງບາດ ເຮົາຈະລ້າງແຕ່ເທິງລົງລຸ່ມ ແລ້ວກະວຽນໃຫ້ຮອບ 5 ຫາ 7 ຊັງເນາະ. ນີ້ຄືກັນ ເຮົາຈະລ້າງແຕ່ເທິງລົງລຸ່ມ ວຽນເປັນກ້ອນຫອຍ ຈົນກວ່າບາດແຜຈະສະອາດດີ. ບາດນີ້ເຮົາຈະມາປົກປິດບາດແຜເນາະ. ແປງຜ້າ. ບາດນີ້ເຮົາຈະມາມ້ຽນອຸປະກອນເນາະ ບາດເນາະ. ຕໍ່ໄປເຮົາຈະໄປລ້າງມືແບບແອລກໍຮໍ. ເຮົາຈະມາໃສ່ກະຊາມໂຕຂ້າເຊື້ອເຂົ້າໄປເນາະ. ອັນນີ້ເຮົາຈະມາປິດບາດແຜຄົນເຈັບເນາະ. ຮົາຈະໃຫ້ຄຳແນະນຳໃຫ້ເຂົາຖືເນາະ ບໍ່ໃຫ້ແກະ ຫຼື ສຳຜັດບາດແຜ. ສອງ ບໍ່ຄວນອອກກຳລັງກາຍໜັກ ແລ້ວກະກິນອາຫານໃຫ້ຄົບຫ້າໝູ່, ພັກຜ່ອນໃຫ້ພຽງພໍ, ກິນຢາຕາມໝໍສັ່ງ.